ດຽວມື້ນີ້ຈະພາມາເບິ່ງວິທີກາງລອງ ຈະມີສອງແບບ ໂຕນີ້ຈະເປັນແບບຊຸບໄມ້ ແບບບໍ່ປາດ ຊຸບໄມ້. ຂັ້ນຕອນມັນ ໂຕນີ້ຕົວຢ່າງ ສົມມຸດວ່າແມ່ນໄມ້ຢູ່ປ່າ ໂຕນີ້ຈະມີໄມ້ ໄມ້ໜີບ ມີໄມ້ແບບນີ້ ຊອກໄມ້ ອັນນີ້ຊຸບ ມັນຈະມີຮູ ກາງແບບນີ້ແຫຼະ. ໂຕນີ້ແຫຼະ ເຮົາກໍຊິເຮັດອັນນີ້ ປະມານນີ້. ລະດັບມັນບໍ່ຕ້ອງໃຫ້ມັນສູງຫຼາຍເນາະ ໂຕ ອັນນີ້ແຫຼະມັນ ເຮົາເຮັດ ເຮົາກໍແບບນີ້ ແຕ່ວ່າແບບນີ້ນີ້ມັນບໍ່ໄດ້ ແບບນີ້ນີ້ມັນແໜ້ນ. ຄືລະວັງເບິ່ງອັນໂຕຫົວມັນ ໃຫ້ຫົວນີ້ອອກມາຢູ່ທາງນອກເນາະ ບໍ່ໃຫ້ມັນເຂົ້າໄປທາງໃນເນາະ. ໂຕນີ້ຄັນວ່າມັນສູງ ເຮົາກໍຍູ້ລົງຈາກນີ້. ນີ້ເອົາ ນົກມາມັນກໍຈັບນີ້ ມາແຕັດໆໆ ແລ້ວກໍໂຕປັບລະດັບໂຕນີ້ເນາະ ເຮັດສູງຕ່ຳ ຫຼືວ່າເຮັດຊື່ຈັ່ງໃດ? ແບບນີ້ແຫຼະ ຊື່ ຊື່ກໍໄດ້ ມີແຕ່ເຮົາປັບໂຕນີ້ເນາະ ມີແຕ່ປັບໂຕນີ້. ຄັນເຮົາເຮັດຈັ່ງນີ້ນີ້ ມັນດຶງມັນບໍ່ລັນນີ້ ເຮົາຕ້ອງເຮັດໃຫ້ມັນເຄັ່ງໜ້ອຍໜຶ່ງຈັ່ງນີ້. ສຳຄັນແມ່ນໃຫ້ລະວັງໂຕນີ້ເນາະ. ບໍ່ໃຫ້ຫົວໂຕນີ້ຊຸບເຂົ້າໄປທາງໃນເນາະ. ໂຕນີ້ບໍ່ ລະບໍ່ໃຫ້ເກາະ. ບໍ່ໃຫ້ເອົາໂຕນີ້ໄປເກາະເຫຼັກໂຕນີ້ເນາະ ໃຫ້ເອົາ ຢອງເອົາ ມາຢອງ ກໍຄືກ່າຍຂ້າມມາທາງເທິງ ແລ້ວກໍມາຢູ່ທາງນີ້. ແລ້ວກໍວິທີໃສ່ເຫຍື່ອ ມີຫຍັງກໍໃສ່ເຫຍື່ອຄືອັນນ່າ ໃສ່ເຫຍື່ອທົ່ວໄປຫັ້ນ. ອັນນີ້ແຫຼະ. ແລ້ວກໍຂໍ້ແຕກຕ່າງລະຫວ່າງໂຕປາດກັບໂຕແບບຊຸບ ກໍຄືໂຕນີ້ຈະເປັນແບບ ອັນນີ້ມັນ ຕັດໄມ້ຊຸບ ແບບຮູເນາະ ໂຕນີ້ ຈະປາດແລ້ວມັນເຮົາໜີບ ອັນນີ້ມັນກາງໃສ່ດິນ. ເວລານົກລົງດິນອັນນີ້ນະ. ອັນນີ້ຈະກາງແບບຕ່ຳ ສ່ວນຫຼາຍຈະກາງຢູ່ຕ່ຳ. ແຕ່ວ່າກາງສູງກໍກາງແບບນີ້ຄືກັນ ແຕ່ວ່າສູງ ສູງປະມານພຽງເອິກເນາະ. ຈະປະມານນີ້. ອັນນີ້ມັນກາງແມງ ກາງໂຕແມ່. ກາງໂຕດ້ວງເນາະ. ກາງໂຕດ້ວງ. ຄັນເຮົາກາງໂຕເມົາແລ້ວມັນຢູ່ເທິງ. ກໍຊິປະມານນີ້ເນາະ ສຳລັບຜູ້ໃດສົນໃຈກໍຢ່າລືມເນາະ ທັກຫາເບີ WhatsApp ໄດ້ເດີເນາະ. ສຳລັບຄລິບວິທີການກາງ ຈົບພຽງເທົ່ານີ້. ຂອບໃຈສຳລັບການຕິດຕາມຮັບຊົມເຈົ້າ. ຂອບໃຈ.